ອັນຕະລາຍຈາກການຈູດປ່າເຮັດໄຮ່ໃນຊ່ວງລະດູນີ້ ກໍ່ໃຫ້ເກີດເຫດການນີ້ ໄຟໄໝ້ລາມປ່າ ຖ້າດັບບໍ່ໄດ້ ມອດບໍ່ທັນ ອາດຈະກາຍເປັນ LA2 ຄືດັ່ງສະຫະລັດອາເມລິກາ ດັ່ງທີ່ຜ່ານມາແນ່ນອນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ ໃນຄລິບນີ້ໃນຊ່ອງຂອງຄວາມເຊື່ອ. ທັກທາຍສະບາຍດີ FC ທຸກໆຄົນເນາະ, ອາກາດກໍຄ່ອນຂ້າງຮ້ອນໃນມື້ນີ້ເນາະ, ຊ່ວງສາຍໆ ບ່າຍໆ ໂອ້ຍ ປົກກະຕິລະຮອດທ່ຽງວັນ 12 ໂມງເປັນຕົ້ນໄປ ອາກາດຈຶ່ງຮ້ອນແຮງ, ແຕ່ວ່າມື້ນີ້ 7 ໂມງເຊົ້າ ພໍແດດອອກ ອາກາດກໍຮ້ອນແຮງແລ້ວ. ຍາມຮ້ອນແບບນີ້ ສິ່ງທີ່ມັນຈະຕາມມານັ້ນກໍຄືປາກົດການໄຟໄໝ້ລາມປ່າ. ເພາະວ່າຫຍັງ? ເພາະວ່າຊ່ວງນີ້ແຫຼະ ຢູ່ລາວເຮົາພາກັນຈູດປ່ານະ, ຈູດໄມ້ຖາງປ່າເຮັດໄຮ່ ທ່ານຜູ້ຊົມເອີຍ. ແລະ ຕາມທີ່ເບິ່ງແຜນທີ່ ຝຸ່ນ PM2.5 ສ່ວນໜຶ່ງກໍແມ່ນມາຈາກລາວ. ຖ້າວ່າສົມທຽບໃສ່ກັບປະເທດອ້ອມຂ້າງ, ອັນດັບໜຶ່ງຄືລາວ, ອັນດັບສອງຄືມຽນມາ, ອັນດັບສາມກຳປູເຈຍ, ອັນດັບສີ່ແມ່ນໄທ, ອັນດັບຫ້າແມ່ນຫວຽດນາມ, ເປັນປະເທດທີ່ຖາງປ່າ ຈູດປ່າເຮັດໄຮ່ຫຼາຍທີ່ສຸດ, ມັນກໍ່ໃຫ້ເກີດ PM2.5 ນັ້ນເອງ ທ່ານຜູ້ຊົມເນາະ. ແຕ່ວ່າຄລິບທີ່ຂ້ອຍຢາກເອົາມານຳສະເໜີໃຫ້ພວກເຈົ້າຮູ້ ພວກເຈົ້າເຫັນນີ້ ມັນບໍ່ກ່ຽວກັບອັນນັ້ນດອກ ທ່ານຜູ້ຊົມ, ມັນກໍເປັນສ່ວນໜຶ່ງຂອງ PM2.5 ແຕ່ວ່າມັນໜັກໜ່ວງ ແລະກໍຮ້າຍແຮງໄປກວ່ານັ້ນ. ຖ້າຜູ້ໃດເຫັນຄລິບນີ້ ເຫັນຄລິບໄຟໄໝ້ຢູ່ທີ່ເມືອງລ້ອງຊານ ແຂວງໄຊສົມບູນ ແລ້ວແມ່ນພວກເຈົ້າຈະຕົກອົກຕົກໃຈ. ເບິ່ງມັນໃກ້ກັບບ້ານພີ່ນ້ອງຊາວມົ້ງ ຫ່າງກັນໄປ 200-300 ແມັດ, ໄມ້ກຳລັງຊິໝົດໜ່ວຍພູແລ້ວທ່ານຜູ້ຊົມ, ແຕ່ວ່າເຮືອນປະຊາຊົນນັ້ນເຮັດດ້ວຍໄມ້ເຫ້ຍ ມຸງດ້ວຍຫຍ້າຄາ, ໂອກາດທີ່ມັນຈະລາມມານັ້ນມີຫຼາຍ. ມາຮອດມື້ນີ້ນີ້ນະ ໄຟເກີດຂຶ້ນມື້ວານໃນຕອນແລງ, ບໍ່ຮູ້ວ່າມື້ນີ້ບ້ານປະຊາຊົນດັບມອດໝົດຫຼືບໍ່ ຫຼືລາມໄປທົ່ວເມືອງ. ໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໂອ້ ເຂົາຈຸດເປັນຈຸດເປັນຈຸດ ແລ້ວມັນກໍເລີ່ມ ພຸ້ນນະ ມາແຕ່ພຸ້ນນະ ອາຈານພຸ້ນນະ ເບິດໜ່ວຍມາແຕ່ພຸ້ນເລີຍ. ຕາຍ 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 ບໍ່ເຄີຍເຫັນເຂົາເປັນນີ້ແມ. ໂອ້ ເຂົາຈຸດເປັນຈຸດເປັນຈຸດ ແລ້ວມັນກໍເລີ່ມ ພຸ້ນນະ ມາ ເບິ່ງຄລິບນີ້ແລ້ວ ເຫັນຄລິບນີ້ແລ້ວ ພວກເຈົ້າຮູ້ສຶກຈັ່ງໃດ? ວ່າມັນເປັນຄັ້ງທີ່ຮຸນແຮງທີ່ສຸດຕັ້ງແຕ່ເຈີໄຟໄໝ້ມາ ທ່ານຜູ້ຊົມເນາະ. ລວມໆປີນີ້ຊະ ນີ້ເປັນຄັ້ງຮຸນແຮງທີ່ສຸດ. ອັນວ່າໄຟໄໝ້ຢູ່ທາງພູສະເຫຼົາ ຢູ່ຈຳປາສັກກະບໍ່ຮຸນແຮງທໍ່ນີ້, ໄຟໄໝ້ຢູ່ທາງເມືອງໂຂງຕອນນັ້ນກະບໍ່ຮຸນແຮງທໍ່ນີ້. ອັນນີ້ຄືແປວໄຟລຸກໂຊນອອກມາຮຸ່ງເພື່ອໆ ແລະຈົນເຮັດໃຫ້ບັນດາພີ່ນ້ອງຊາວມົ້ງຢູ່ຕີນເຂົາບໍ່ສາມາດຢູ່ເຮືອນຕົນເອງໄດ້, ເພາະວ່າໄຟມັນຈະປິວເຂົ້າມາຕ່ອຍໃສ່ຫຼັງຄາເຮືອນຕົນເອງຍາມໃດບໍ່ຮູ້ເນາະ. ມັນອາດຈະເປັນ LA2 ຫຼືບໍ່ ຖ້າພວກເຮົາເຈົ້າຂ້ອຍ ຖ້າຜູ້ໃດເບິ່ງຂ່າວ ເບິ່ງຂ່າວໄຟໄໝ້ LA ທີ່ປະເທດສະຫະລັດໃນ 3 ເດືອນທີ່ຜ່ານມາ ພວກເຈົ້າວ່າມັນຮ້າຍແຮງສ່ຳໃດ? ຄືລາບເປັນໜ້າກອງ ເຮືອນຊານບ້ານຊ່ອງ ໝຸ່ນເພເປັນເຖົ້າຖ່ານ. ຄືປະເທດສະຫະລັດອາເມລິກາເປັນປະເທດໜຶ່ງທີ່ມີຄວາມອາດສາມາດ ມີເງິນມີຄຳຫຼາຍ, ລົດດັບເພີງຫຼາຍ ເປັນອັນດັບຕົ້ນໆຂອງໂລກ. ໜ່ວຍດັບເພີງກໍມີຄວາມສາມາດ, ແຕ່ເປັນຫຍັງເຂົາຈຶ່ງບໍ່ສາມາດສະກັດກັ້ນໄຟຄັ້ງນີ້ໄດ້ເນາະ? ກໍເພາະເຫດນີ້ແຫຼະ ມັນມີໂຮລົມແຮງ ແລະຍາມນີ້ນະ ຍາມຮ້ອນ ມາພ້ອມກັບລົມແຮງ, ມາພ້ອມກັບໃບໄມ້ແຫ້ງຕາຍ. ເພາະສະນັ້ນແລ້ວ ໂອກາດ ທີ່ມັນຈະດັບ ມັນເປັນໄປໄດ້ຍາກ ແລະ ຄວາມສາມາດຂອງບ້ານເຮົານີ້ນະ ໜຶ່ງ ເຄື່ອງມືບໍ່ຄົບຖ້ວນ, ສອງ ຜູ້ທີ່ໄປດັບບໍ່ແມ່ນໜ່ວຍກູ້ໄພໂດຍຕົງ, ຈະເກນເອົາປະຊາຊົນ ຫຼືວ່າເກນເອົາທະຫານຈັບຄຸຈັບຂີ້ເຂົ້າໄປຄົນລະເລັກຄົນລະນ້ອຍຄົນລະໜ່ວຍ. ເພາະສະນັ້ນ ໂອກາດຈະດັບໄຟປ່າຄັ້ງນີ້ ຂ້ອຍຄິດວ່າມັນເປັນສູນ. ຄລິບທຳອິດນີ້ເປັນຄລິບຈາກພີ່ນ້ອງຊາວມົ້ງເປັນໂຕຖ່າຍມາຢູ່ໃກ້ໆກັບເຮືອນເຂົາເນາະ ແລະ ຄລິບຕໍ່ມາ ຄລິບສັ້ນໆ ກໍເປັນຜູ້ໃຊ້ລົດໃຊ້ຖະໜົນທີ່ຂີ່ລົດຜ່ານຂົງເຂດນັ້ນ ຢູ່ຫ່າງໄກເປັນ 2-3 ກິໂລ ແຕ່ກໍຍັງເຫັນແປວໄຟ ທ່ານຜູ້ຊົມເອີຍ. ສາເຫດຫຼັກໆ ຂ້ອຍຊິບອກໃຫ້ ມາຈາກການຖາງປ່າ ຈູດປ່າເຮັດໄຮ່ນີ້ລະ. ເພາະຊ່ວງນີ້ເປັນຊ່ວງທີ່ປະຊາຊົນຢູ່ເຂດພູດອຍເຂົາພາກັນຖາງປ່າ ແລ້ວກະຈູດປ່າ. ຫຼັງສົງການມາປຶບ ຝົນຫ່າແລກມາກໍຈະພາກັນສັກເຂົ້າໄຮ່ ປູກເຂົ້າປູກສາລີເຫຼົ່ານີ້ເປັນຕົ້ນເນາະ. ຖ້າວ່າບາງຄົນວ່າເປັນຫຍັງພວກເຈົ້າຄືຖາງປ່າຈູດປ່າເຮັດໄຮ່ ມັນກໍ່ໃຫ້ເກີດມົນລະພິດ PM 2.5 ເຂົາກໍເລີຍຕອບມາວ່າ ພວກຂ້ອຍຢຸດໄດ້ ແຕ່ເຈົ້າຊື້ເຂົ້າຊື້ນ້ຳໃຫ້ພວກຂ້ອຍໄດ້ບໍ່? ພວກຂ້ອຍຢາກໄດ້ເຄື່ອງເຮືອນເຄື່ອງຊານ ພວກເຈົ້າຕ້ອງອອກໃຫ້ຊື້ໃຫ້, ຢາກໄດ້ລົດໄດ້ລາ ພວກເຈົ້າຊື້ໃຫ້ພວກຂ້ອຍໄດ້ບໍ່? ສຳຄັນຄືຊື້ເຂົ້າໃຫ້ພວກເຮົາໄດ້ກິນ ໃຫ້ມັນກຸ້ມປີໄດ້ບໍ່? ອັນນີ້ຄືຄຳຖາມທີ່ພໍ່ແມ່ປະຊາຊົນຢູ່ເຂດນອກເຂົາຢາກຖາມຜູ້ຫຼັກຜູ້ໃຫຍ່, ຢາກຖາມຜູ້ມີເງິນມີຄຳ ວ່າຫ້າມເຂົາບໍ່ໃຫ້ເຂົາຖາງປ່າເຮັດໄຮ່. ຄຳຖາມຄື ບໍ່ໃຫ້ຖາງປ່າເຮັດໄຮ່ ແລ້ວເຂົາຈະເອົາຫຍັງມາຊື້ເຂົ້າຊື້ນ້ຳກິນ? ເຂົາຈະເອົາເຂົ້າໃສມາຫຼໍ່ລ້ຽງຊີວິດເຂົາ? ຜູ້ມີເງິນຢູ່ໃນເມືອງເວົ້າໄດ້, ແຕ່ຜູ້ຢູ່ບ້ານນອກຄອກນາ, ຜູ້ທີ່ອາໄສເຮັດຖາງປ່າເຮັດໄຮ່, ຖ້າບໍ່ໄດ້ເຮັດໄຮ່ ນັ້ນໝາຍຄວາມວ່າເຂົາບໍ່ມີເງິນ, ບໍ່ມີຄຳ, ບໍ່ມີເຂົ້າກິນ. ຄັນຖ້າລັດຖະບານ ຫຼືວ່າຜູ້ມີເງິນມີຄຳຈະຮ່ວມເງິນກັນບໍ່, ສ້າງມູນລະນິທິບໍ່, ໃຫ້ພີ່ນ້ອງຊາວດອຍ ເອົາເງິນນີ້ໄປຊື້ເຂົ້າຊື້ນ້ຳ ເດືອນໜຶ່ງສອງເປົາ, ໝົດແລ້ວກໍມາເບີກເອົາເງິນແລ້ວໄປຊື້ເຂົ້າໃໝ່. ເຮັດແນວນີ້ໄດ້ບໍ່? ຜູ້ມີເງິນມີຄຳ ທ່ານຜູ້ຊົມ, ຫ້າມ ຫ້າມໄດ້. ເປັນຫຍັງຄືບໍ່ຫ້າມເຈົ້າຂອງວ່າຫ້າມເຮັດທຸລະກິດເດີ? ຄັນວ່າໄປ ຄັນກົງກັນຂ້າມໄດ໋, ພໍ່ແມ່ປະຊາຊົນຢູ່ບ້ານນອກກໍວ່າ ຫ້າມເຈົ້າເຮັດທຸລະກິດແດ່. ມັນກໍສ່ຳກັບຕັດຕີນຕັດມື ຕັດຊີວິດຂອງເຂົາ ຕັດວົງຈອນຊີວິດຂອງເຂົາ. ເຂົາຢູ່ບ້ານນອກເປັນເຂດພູດອຍ ເຮັດໄຮ່ເຮັດນາບໍ່ໄດ້ ກໍຕ້ອງອາໄສເຮັດໄຮ່. ໃນເມື່ອເຮັດໄຮ່ແລ້ວ ວິທີເຮັດໄຮ່ຄືຈັ່ງໃດ? ຕ້ອງໄດ້ໄປໂຄ່ນລົ້ມຕົ້ນໄມ້ ຕັດໄມ້ ທຳລາຍປ່າ ມັນຈຶ່ງຈະສາມາດເຮັດໄຮ່ໄດ້. ທ່ານຜູ້ຊົມເນາະ, ອາຊີບໃຜອາຊີບມັນ, ຊີວິດໃຜຊີວິດມັນ. ເພາະສະນັ້ນ ລັດຖະບານຕ້ອງເປັນໂຕກຳນົດ ເຮັດຈັ່ງໃດຈະຊ່ວຍເຫຼືອປະຊາຊົນອອກຈາກຄວາມດ້ອຍພັດທະນາໃຫ້ມັນໄດ້. ຖ້າເຂົາມີວິຊາອາຊີບທີ່ໝັ້ນຄົງ ເຂົາກໍບໍ່ກັບຄືນໄປຖາງປ່າເຮັດໄຮ່ດອກ ທ່ານຜູ້ຊົມເອີຍເນາະ. ແລະ ເຫດການນີ້ ພວກເຈົ້າໃຫ້ກົດໄລກົດແຊ ແລ້ວກໍພາກັນຕິດຕາມຕໍ່ເດີ ວ່າເຫດການມັນຈະເປັນແນວໃດຕໍ່ເນາະ. ມື້ນີ້ມັນຕ້ອງມີຂ່າວມາອັບເດດແນ່ນອນ ວ່າມັນດັບໝົດບໍ່ ຫຼືມັນລາມເຂົ້າບ້ານປະຊາຊົນ ຫຼືລາມເຂົ້າໄປໃນເມືອງໃຫຍ່ ເມືອງລ້ອງຊານ ເມືອງທີ່ມີຊື່ສຽງ. ເຂດລ້ອງຊານນີ້ໃນເມື່ອກ່ອນຂຶ້ນກັບແຂວງວຽງຈັນ, ປັດຈຸບັນນີ້ແຍກອອກຈາກແຂວງວຽງຈັນ ກາຍເປັນແຂວງໄຊສົມບູນ, ມີເມືອງເອກຊື່ວ່າເມືອງອະນຸວົງ, ແຕ່ວ່າເມືອງລ້ອງຊານມີຊື່ສຽງໂດ່ງດັງຕັ້ງແຕ່ສົງຄາມໂລກຄັ້ງທີ 2 ເປັນບ່ອນເຈົ້າຟ້າຢູ່, ເປັນຖານທັບສຸດທ້າຍຂອງກຳລັງກອງທັບມົ້ງ ແລະ ກອງທັບສະຫະລັດອາເມລິກາ, ເປັນສະໜາມບິນດຽວທີ່ໃຊ້ໄປໂຈມຕີຊຽງຂວາງ ຈົນກໍ່ໃຫ້ເກີດມີລະເບີດເຕັມບ້ານເຕັມເມືອງ. ທ່ານຜູ້ຊົມເນາະ, ເອົາ ຄລິບນີ້ກໍຂໍຝາກຝັງໄວ້ສ່ຳນີ້, ຂໍໃຫ້ທຸກຄົນຕະຫຼອດປອດໄພ. ພົບກັນໃໝ່ໃນຄລິບໜ້າ, ສຳລັບຄລິບນີ້ ສະບາຍດີ.